າບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດ FC ທຸກຜູ້ທຸກຄົນ. ພວກລາວອັນນັ້ນ ລາວເອົາຂາດ ລາວຊິມາເອົາອັນນັ້ນບໍ? ລາວຊິມາເອົາຫຍັງ? ເອົາດອກ ເອົາ ແມ່ນຫຍັງ? ສະບາຍດີ ໂດຍ ໂດຍ ໂດຍ. ໂອ້ຍ ວ່າຊິຊື້ເຂົ້າມາຫຍ້ຳແລ້ວ ແຕ່ເຊົ້າເພິ່ນວ່າບໍ່ໄດ້ຫຍ້ຳເຂົ້າ. ແມ່ນຫຍັງອັນນີ້? ມາພີ້ ພີ້ ພີ້ ມັນເປື້ອນເດ້. ໂອ້ຍ ວ່າຊິກິນເຂົ້າແຂນແຫ້ງນີ້. ແຈ່ວບ່າວອັນນະປ້າວ່ານີ້. ມານັ່ງ ມານັ່ງໃນພີ້ກໍໄດ້ຍາຍ ມັນເປື້ອນ ມັນເປື້ອນ. ກິນນີ້ກໍແລ່ນໄປເອົາໃບຕອງ ບອກດັງໄຟ ດັງໄຟໃຫ້. ນັ້ນນີ້ລົດເຊັດເຄື່ອງບໍ່ແລ້ວ ເທື່ອຫາບໍ່ແລ້ວ ເລີຍຍ່າງມາແລ້ວ ຂ້ອຍກໍຍ່າງມາເລີຍ. ອັນເຈົ້າກໍກິນແລ້ວ ໄປທາງໃດມາກິນ? ສະບາຍດີ ສະບາຍດີ. ໂດຍ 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 ໂດຍ. ທະນາງເອີຍ ຂ້ອຍອັນມາເລົ່າເຈົ້ານີ້ແລ້ວ ປະຄຳຄູ່ໃຫ້ຂ້ອຍແດ່ ມື້ອື່ນຫັ້ນນາ 9 ໂມງຂຶ້ນເຮືອນ. ແລ້ວຂ້ອຍຈັ່ງມາຫາເຈົ້າ ໄຫວ້ສາເຈົ້ານີ້ ແລ້ວເຫັນນ້ຳກະປຸ້ນ ກະປີ້ນບອກເຂົານະ. ເທືອງ ແລ້ວກະສາວລີ ຈັກໜ້ອຍເຂົາມາດອກ ຈັກໜ້ອຍບ່າວລີມາ. ໄປບອກນຳເຂົາແດ່ຫັ້ນນາ. ຂ້ອຍເມື່ອຍຊາວນາງ ຂ້ອຍຕຳບໍ່ໄດ້ ຂ້ອຍເຮັດບໍ່ໄດ້. ຄັນບັກເບັງກະສາທຸ ເຈົ້າຫຍິບໃຫ້ແລ້ວກະຊາວນາງເອີຍ. ຫຍິບໃຫ້ແລ້ວຮຽບຮ້ອຍ. ດອກໄມ້ຫັ້ນຂ້ອຍເອົາມາເຕັມຄຸ. ຂ້ອຍແຊ່ນ້ຳໄວ້ເບິດແລ້ວ. ມັນຊິໄດ້ບໍ່ໄດ້ເບິ່ງ. ໄດ້ ເອົາມາໃຫ້. ແນວໃດກໍໄດ້ນະຊາວນາງ ໄດ້ແນວໃດກໍໄດ້. ຕັ້ງຢູ່ລະພໍຢູ່ເດ້ ຕັ້ງໃສ່ຂັນອັນນີ້ແຫຼະເດ້. ຂ້ອຍບໍ່ໄດ້ເຮັດໃຫຍ່ໃດ. ໂອ້ຍ ກະຊ່ຳນັ້ນແລ້ວ. ນີ້ຕັ້ງໃສ່ນີ້ກໍໄດ້ແລ້ວນີ້ເດ້ ຂັນນີ້ນະ. ມີແຕ່ເຈົ້າໄດ້ເອົາເມືອແລ້ວແຊ່ນ້ຳໄວ້ກ່ອນ. ເອົາໃສ່ກະຊາມ ເອົານ້ຳພົ່ມ. ແມ່ນ ແຊ່ໄວ້. ໂອ້ຍ ກະຊ່ຳນັ້ນແລ້ວ. ບໍ່ໃຫ້ມັນຫ່ຽວນີ້ ມັນບໍ່ໃຫຍ່ ແມ່ນ ແລ້ວມີແຕ່ເຮົາອັນນັ້ນ. ແມ່ນນັ້ນແຫຼະ. ຂອງວ່າແນວນີ້ເຮົາຕ້ອງໄດ້ໃສ່ເຂົ້າຢູ່ແລ້ວນະ ໃສ່ເຂົ້າ ໃສ່ ແມ່ນ ເນາະ. ແມ່ນ. ບອກດຽວ ໃຜຮູ້ກໍໄດ້. ຂ້ອຍກະເຖົ້າຊື່ໆໄດ໋ຊາວນາງເອີຍ. ເຮົາຕ້ອງເອົາເຂົ້າໃສ່ແລ້ວມັນຈັ່ງອັນນັ້ນໄປ. ມັນຈັ່ງອັນນັ້ນເນາະ. ກະວ່າອັນນັ້ນ ແມ່ນ ກະວ່າອັນນັ້ນ ແລ້ວກະມື້ອື່ນພຸ້ນແຫຼະ ຂ້ອຍຊິເປັນຄົນຈັດໃຫ້. ແມ່ນໆ ເອົາເມືອໃສ່ນ້ຳມ້ຽນ. ເມືອໃສ່ນ້ຳ ດອກໄມ້ຂ້ອຍກະ ຈະມ້ຽນໃນ ຖ້າອັນຫ້ອງນ້ຳກໍໄດ້ ຫຼືວ່າຢູ່ເຮືອນໃຜກໍໄດ້. ເຮືອນນັ້ນແຫຼະ ຄັນໄດ້ເຈົ້າເຮັດໂຕະແລ້ວ. ຕັ້ງມ້ຽນ ໃຜຊິ ໄປໃສ່ຫ້ອງນ້ຳ ແລ້ວເອົານ້ຳໃສ່ໄວ້ ບໍ່ໃຫ້ມັນຫ່ຽວເດ້ ໃສ່ຈັກໜ້ອຍແບບນີ້ກໍໄດ້. ໃສ່ແຕ່ຕີນມັນຫັ້ນນະ ເພາະວ່າຢ້ານມັນອັນນັ້ນ. ກິນແມ່ເຂົ້ານະ ບໍ່ໄດ້ມີຫຍັງກິນເລີຍ. ເຮົາກໍເລີຍວ່າຖາມລາວລະບໍ່ ນັ້ນໄດ້ບໍ່ ເຮົາວ່າຫັ້ນ. ເຮົາຫັ້ນເຮັດໂຕນ້ອຍ ເຮົາບໍ່ໄດ້ເຮັດໂຕໃຫຍ່ ເພາະວ່າໃບຕອງມັນບໍ່ມີ. ໂອ້ຍ ໄດ້ແລ້ວຊ່ຳນີ້ແຫຼະຊາວນາງເອີຍ. ໃບຕອງມັນສັ້ນ. ພໍເປັນພິທີຊື່ໆກໍໄດ້ນະ ໃບຕອງ. ເວົ້າວ່າເຮົາກໍເຄີຍເຮັດຢູ່ແຕ່ກີ້ຫັ້ນ. ພໍມີກະໂຕກກະຕຽວຫັ້ນນະ. ກິນເຂົ້າກິນນ້ຳເອີຍ ຍັງບໍ່ໄດ້ກິນຮອດເຂົ້າ. ເອົາ ໃຜໄດ້ກິນເຂົ້າກິນນ້ຳລະຫໍ້ລະຫໍ້. ເຮົາກໍບໍ່ໄດ້ມີອັນແນວກິນນະ. ນີ້ເດ້ ນີ້ຂຽດແຫ້ງນີ້ສາມໂຕ. ໄຂ່ນີ້ກິນບໍ່ໄດ້ດອກ ໄຂ່ນີ້ວ່າໃຫ້ໄປຖິ້ມ ຂ້ອຍຜິດປາກ. ມັນບໍ່ມີເວລາຊິກິນນະ ຂ້ອຍນີ້ລະຫໍ້ລະຫໍ້. ໃສ່ກະໂຕກນີ້ກິນຈຸບເຈືອ. ເພິ່ນໃຫ້ເຮັດນ້ຳກະປອກກະປຸ້ນເລີຍ. ເຮັດມື້ນີ້ ຢ້ານບໍ່ທັນມື້ອື່ນ. ແມ່ນ ຈັກໂມງ? ບ່າວລີມານີ້ແຫຼະ. ເພິ່ນຍັງໄປຊື້ເຄື່ອງບໍ? ໄປຊື້ເຄື່ອງຕອນຂ້ອຍມານີ້ເດ້. ບອກຂ້ອຍນີ້ເດ້. ໂດຍ ໂດຍ. ເອົາໃຈນຳໄປຊິວ່າຊັ້ນ ມັນຊິໄດ້ຢືມໝໍ້ເຈົ້າເລີຍ. ໝໍ້ແກງບໍ? ໝໍ້ເຮັດນ້ຳກະປຸ້ນ. ໝໍ້ນ້ຳກະປຸ້ນບໍ່ມີຊ່ຳໃດ ມີແຕ່ໝໍ້ຫ້າມ ອັນນັ້ນມັນບໍ່ໄດ້. ໝໍ້ນ້ຳ ອັນຖ້າປີມາເພິ່ນມື້. ຂ້ອຍເວົ້າເລື່ອງໄປວ່າ ບໍ່ໄດ້ໄປ ຂ້ອຍວ່າ ໃຫ້ຊາວເທືອງຫັ້ນໄປຢືມໃຫ້ ເຮືອນປ້າງາມ. ປ້າງາມຈະບໍ່ໄດ້ຫາລາວບໍ? ບໍ່ທັນໄດ້ໄປນະ. ນອນແຕ່ແຖວນັ້ນນະ. ໄປຫາລາວ ແລ້ວກໍຫາໝໍ້ແຫຼະ ຄັນວ່ານັ້ນ ໃຫ້ຫາຊາວເທືອງ ໃຫ້ຊາວເທືອງໄປເອົາ ຍາຍເອີຍ. ເພາະວ່ານ້ຳກະປຸ້ນນີ້ຫັ້ນ ເພື່ອເຮົາຊິມາຕົ້ມໃຫ້ນ້ຳເດືອດ ເພື່ອເຮົາຊິມາ ນ້ຳມັນກໍບໍ່ງ່າຍ. ແມ່ນ. ເຮົາຕົ້ມໃຫ້ນ້ຳພົດ. ຂ້ອຍກໍວ່າບັດນັ້ນແຫຼະ ຖ້າມີວ່າເບິດເວົ້າອີ່ຫຼີບໍ່ ມັນຈັ່ງສຳບາຍ ແລ້ວວ່າຊື່ເອົາມັນບໍ່ພໍກັນນະ. ກັບຊອຍເຫຍື່ອມື້ນີ້ລະບອກ. ນ້ຳມັນຫັ້ນຊິຊື້ເອົາ? ບໍ່ ເຮັດເອົານ້ຳມັນນະ. ຄັນຊື້ແລ້ວມັນບໍ່ອັນນັ້ນ. ຂ້ອຍເວົ້າແນວນີ້ ຂ້ອຍລະວ່າ ໂອ້ຍ ຢ້ານມັນສິ້ນເປືອງ ສິ້ນເປືອງກໍຢ່າ. ໃຫ້ເຮັດເອົາມັນຈະພໍກັນ. ນະ. ສົມມຸດຂ້ອຍຢາກຮູ້ ແຕ່ວ່າຖ້າລາວມາກໍວ່ານັ້ນ ຂ້ອຍຢາກຮູ້ກະປຸ້ນວ່າກະປຸ້ນເທົ່າໃດ ແລ້ວຂ້ອຍຈັ່ງຊິໄດ້ບອກຖືກວ່າໃຫ້ຊື້ປາຈັກໂລໄດ໋. ໄດ້ຍິນເພິ່ນວ່າຊິຊື້ເອົາມົ້ງ 5 6 ໂລ 6 ໂລປາ. ປານິນ. ເຮົາ ແມ່ນ ຕ້ອງເອົາປານິນ ເຮົາຕ້ອງຮູ້ອັນກຳນົດກະປຸ້ນ. ຮົາຈັ່ງເຮັດນ້ຳມັນຖືກ. ເພິ່ນເວົ້າວ່າເອົາ 20,000 ຄັນບໍ່ພໍກໍເອົາຕື່ມກັບພຸ້ນ. 20,000 ກໍໄດ້ຢູ່ດອກ ເຂົາວ່າ 20,000 ກໍໄດ້ ເນາະ. 20,000 20,000 ນີ້ 24 ໂລ. ແມ່ນ ກັບອັນນະ ປາຫັ້ນມັນກໍຕ້ອງຕົກຢູ່ 5-6 ໂລພຸ້ນແຫຼະ. 6 ໂລເພິ່ນວ່າເອົານະ. ມັນຈັ່ງເພື່ອມັນນົວ. ເວົ້າດີເວົ້າ ເພາະວ່າ ຄັນວ່າອັນນັ້ນ ຂ້ອຍກໍຢາກຮູ້ແຕ່ວຽງແຕ່ເວັນ ຂ້ອຍຊິໄດ້ໄປຈັດໃຫ້ມັນຖືກ. ແມ່ນ ຂ້ອຍນະບໍ່ຮູ້ເດ້ ຊາວນາອາໄສເຈົ້າໄດ໋ ຂ້ອຍນະ. ເພາະວ່າໄດ້ຍິນຢູ່ ຂ້ອຍກໍບໍ່ໄດ້ໄວ້ຊັ້ນໄວ້ຊີ້ເນາະ. ລີຖາມວ່າ ປ້າວ່າ ຍາຍລາວໄປຫາແລ້ວບໍ່ໄດ້ ວ່າໄດ້ຍິນແຕ່ລາວເວົ້າພື້ນ. ແລ້ວຫາ ປ້າກະຊິອັນນັ້ນ ປ້າກະຊິຫຍິບຂັນໝາກເບັງໃຫ້ລາວຊື່ ວ່າປ້າກະ ລາວຍັງບໍ່ໄດ້ຫາ. ຂ້ອຍກໍຫາໄປ ຂ້ອຍກໍໄປຮອດເຮືອນນະວ່າ ຍໍມືໃສ່ລະວ່າເຈົ້າ. ກໍບໍ່ໄດ້ວ່າຕິ ວ່າຕິຫັ້ນຕິນີ້ ຍາຍເຮົາຫັ້ນເຫາະ ຫາຢູ່ໃສກໍໄດ້ ແຕ່ຄັນວ່າຫາແລ້ວ ເຮົາກໍຄືວ່າເຮົາໄປ ຫາບ່ອນອື່ນບໍ່ຄືຊາວນາ. ຫາຢູ່ໃສເຮົາກໍບໍ່ໄດ້ຕິບໍ່ໄດ້ຕຽນດອກ ວ່າ ບ້ານເຮົາແປດຄົນ ຂ້ອຍຫາເທົ່ານັ້ນລະ. ຂ້ອຍບໍ່ໄດ້ຫາຫຼາຍໃດ໋. ບ້ານໃຫຍ່ເຈົ້າກໍຫາເອົາແຖວຜູ້ເຖົ້າຜູ້ແກ່ແຖວນີ້ແຫຼະ ຫຼືວ່າເຈົ້າຊິໄປຫາເຂົາມາສູດຄັກແນ່ບໍ? ເພິ່ນບອກ ເຈົ້າໄປຫາແຫຼະ. ເບົາລີບອກຂ້ອຍໄປຫາ ທຳອິດຂ້ອຍວ່າຂ້ອຍໄປບໍ່ຮູ້ເນາະ. ຂ້ອຍວ່າຊິໃຫ້ລາວໄປເອົາເຖົ້າຕຽງ ເຂົາບອກບ້ານນ້ອຍ ລຸງຄຳບອກວ່າເຖົ້າຕຽງ ເຖົ້າຕຽງບໍ ເຖົ້າວຽງ ເຖົ້າຫຍັງບໍ່ຮູ້. ເຖົ້າຕຽງໃສ? ຕຽງບ້ານສົມພັດ. ບາດນີ້ແຫຼະມັນຍາກ ເບົາລີກໍ ຂ້ອຍກໍບໍ່ທັນລົມລາວເນາະ. ບາດນີ້ແຫຼະກໍພໍດີຂ້ອຍມາແລ້ວ ເຂົາບອກວ່າຈານແກ້ວລາວເຄີຍ. ຂ້ອຍກໍມີແຕ່ວ່າຢາກແນະນຳໃຫ້ເຈົ້າແບບນັ້ນຢູ່ ຍາຍເອີຍ ເພາະວ່າແບບຊີ້ເດີ ກະຖືກກະເອົາ ບໍ່ຖືກກະຢ່າ. ກໍຄື FC ທຸກຄົນກໍຢ່າໄປວ່າໃຫ້ຊາວນາງເດີ ຊາວນາງກໍເພາະວ່າລາວບໍ່ຮູ້ເນາະ. ບໍ່ຮູ້ ເພາະວ່າພໍ່ເຖົ້າແກ້ວລາວເປັນຄົນຄະນະໃນໝູ່ບ້ານຂອງດົງບາງແງວ. ແມ່ນ ເພາະວ່າລາວເປັນຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່. ສົມມຸດວ່າເປັນຫຍັງມາກະເຮົາໄດ້ແລ່ນຮອດລາວໄດ໋ ແຕ່ບາດນີ້ຂຶ້ນເຮືອນຂຶ້ນຊານຂຶ້ນສູດໄປຫຍັງ ກະມີແຕ່ລາວກະໄດ້ຢູ່. ຄັນວ່າ ໄປເອົາເພິ່ນຫັ້ນລະ ເຈົ້າບໍ່ກ້າໄປ ກະເຮົາຊິພາເຈົ້າໄປມາແລງຫັ້ນ. ຄັນວ່າເຈົ້າບໍ່ນັ້ນ ແລ້ວເຮົາຊິພາໄປ ຂີ່ລົດ ເຮົາຊິພາໄປຫາລາວ. ບາງຄົນນັ້ນເຫັນຢູ່. ຄັນວ່າເຈົ້າອັນນັ້ນ ເຮົາຊິພາເຈົ້າໄປເອງ. ບ່າວໂອລາວເວົ້າວ່າໄປຫາເອົາ ເລື່ອງນັ້ນຫັ້ນບໍ່ບັນຫາ ຍາຍ ເລື່ອງນັ້ນຂ້ອຍເອງ ໃສ່ຊອງເອງ ມີຫຍັງເອງ ເງິນຄຳ ເຈົ້າບໍ່ໄດ້ກ່ຽວ ລາວວ່າ. ໃຫ້ຂ້ອຍນີ້ໄປຫາ ຂ້ອຍລະບໍ່ຈັກ. ຫາກຂຶ້ນເຮືອນຫັ້ນແຕ່ເຊົ້າໃດ໋. ບໍ່ ເພິ່ນໃຫ້ຂຶ້ນ 9 ໂມງ. ເພິ່ນໃຫ້ຂຶ້ນ 9 ໂມງບໍ? ເພິ່ນວ່າມັນດີ 9 ໂມງເນາະ. ມັນດີ 9 ໂມງ ມັນກ້າວໜ້າກ້າວຫຍັງ ເພິ່ນວ່າເພິ່ນຈະໃຫ້ໂຊກລາບ ອີງຕາມຜູ້ໃຫຍ່ເພິ່ນ. ໂດຍ ໂດຍ ໂດຍ. ບໍ່ໄດ້ແຫ່ໄດ້ເຫີດອກ. ບໍ່ໄດ້ແຫ່ບໍ? ບໍ່ ບໍ່. ໝາກກ້ວຍໝາກຫຍັງຕົວໃດແນ່ມັນບໍ່ມີລະຢ່ານະ. ຂ້ອຍໄປເລາະເບິ່ງໝາກກ້ວຍມັນບໍ່ມີຜູ້ສູດ. ເຮົາໄປຫາເອົາໃຫ້ມີຄົນສູດເນາະ. ໃຫ້ມີຜູ້ສູດ. ມີສູດກິນເຢັນມາພໍ. ມີແຕ່ໄປຫາປູ່ແກ້ວຫັ້ນແຫຼະ ຄືເຮົາວ່າຫັ້ນແຫຼະ ເພາະວ່າລາວເປັນເຖົ້າແກ່ນາຍໂຮມແດ່ ແມ່ນ ແລະລາວກໍເປັນຄົນສູດແບບນີ້ກໍໄດ້ແດ່ນະ. ລຸງຄຳໄດ້ແນະນຳມາ ແມ່ໂຮມບ້ານນ້ອຍໄດ໋. ເພາະວ່າເພິ່ນເປັນຜູ້ຫຼັກຜູ້ໃຫຍ່ ເວົ້າພື້ນຮ້າຍ ແບບເກີດເລື່ອງເກີດນັ້ນກໍຄືວ່າ ແມ່ນ ໄປຮອດເພິ່ນ. ແມ່ນ ເພິ່ນຈັ່ງບໍ່ຖິ້ມເຮົາ ຄັນວ່າເຮົາບໍ່ຫາເພິ່ນແຫຼະ ເປັນຫຍັງມາມື້ໜ້າມື້ໃນເພິ່ນພັດຊິບໍ່ເບິ່ງເຮົາ. ແມ່ນ ເພາະວ່າເປັນຜູ້ໃຫຍ່ເດ້ ເຮົາກໍຍັງໄດ້ໄປຫາເພິ່ນ ໄດ້ຂຶ້ນເຮືອນຂຶ້ນຊານຫັ້ນ. ແມ່ບ້ານ ພໍ່ບ້ານຂ້ອຍໄປຫາແລ້ວ ທີນີ້ເຮົາບໍ່ພໍເພິ່ນ ຈະໃຫ້ເພິ່ນນອນ ພໍ່ເມຍເພິ່ນເອີຍ ລາວວ່າ. ຂ້ອຍໄປຍໍມືໃສ່ເບິດແລ້ວ. ຂ້ອຍໄປເອົາການກ້ວຍເດ້ຂອງມັນ. ຂ້ອຍແລ່ນໄປໃນເພນະ ຂ້ອຍບໍ່ໄດ້ຢູ່ ແຕ່ວ່າຂ້ອຍມານັ່ງກິນເຂົ້າຊັ້ນ. ເອົາກິນໂລດນະ ກິນໂລດນະ. ເມື່ອຍອີກນະ ເຮົາບໍ່ມີຫຍັງກິນຫຍັງວະ ກິນໂລດ. ເມື່ອຍນຳ ໝາກກະທິງກໍພໍແຮງ. ກິນໃຫ້ມັນອີ່ມ. ຄັນບັກເບັງກໍໂອເຄແຫຼະ ເຮົາວ່າມັນ ໂອເຄແລ້ວ ມັນນ້ອຍຊ່ຳນີ້ກໍມັນກໍພໍດີ. ແມ່ນ ເອົາເຂົ້າ ເອົາດອກໄມ້ ເອົາຫຍັງຈັດ ມັນກໍຊ່ຳນີ້ແຫຼະເນາະ ມັນກໍທຳມະດາຢູ່ ຂຶ້ນເຮືອນຂຶ້ນຊານນີ້ຊື່. ສ່ຽວຂ້ອຍກໍຊິມາແຕ່ເຊົ້າຢູ່ມື້ອື່ນ ສ່ຽວຂ້ອຍສອງຄົນ. ນັ້ນແຫຼະ ເຮົາຈັ່ງເວົ້າວ່າເຮົາຂ້ຽວເຮັດໄວ້ໃຫ້ມັນແລ້ວ ແລ້ວເຮົາກໍແຊ່ໄວ້ ເຮົາວ່າ ຢ້ານວ່າມັນມີແນວອື່ນ ເຮົາວ່າ. ຍາກແນ່ນະ ຢ້ານບໍ່ຢ້ານເຂົາກໍມາຜູກແຂນແລ້ວເຂົາເມືອນະ. ນີ້ເຂດນີ້ບໍ່ມີໃຜ ເຂົາເຈົ້າຮູ້. ເຮົາກໍ ອັນນັ້ນແຫຼະ ເຮົາຢາກຮູ້ວ່າ ວ່າຄັນວ່າເຮັດນ້ຳເຂົ້າປຸ້ນອັນນັ້ນອັນນີ້ ແລ້ວເຮົາກໍຊິໄດ້ຕຽມໄວ້ປະມານ 3 ໂມງນີ້ ເຮົາກໍຈັ່ງຊິໄປຕຽມເລີຍຫັ້ນນະ. ຂ້ອຍອາໄສເຈົ້າຫັ້ນແຫຼະ ຍັງວ່າຂ້ອຍບໍ່ນັ້ນເຮັດ ມັນເຮັດນ້ຳເຂົ້າປຸ້ນມັນກໍບໍ່ງ່າຍ ຄື ສາວລີເພິ່ນວ່າ ປ້າເອີຍ ເຮົາບໍ່ໄດ້ເປັນໄດ້ວ່ານ້ຳນອກນ້ຳນາ ເອົານ້ຳນາກໍຕ້ອງໄດ້ຂົ້ວ ຕ້ອງມີນ້ຳໝອກນ້ຳມັນ. ນ້ຳນາບ່າວລີຊື້ມາແລ້ວບໍ່ໃຫ້ຍາກ. ນ້ຳນາເຮົາບໍ່ໄດ້ຫຼາຍ ໜ້ອຍດຽວກໍໄດ້. ອັນນີ້ແຫຼະ ເຮົາລະຄິດວ່າຖອກໃສ່ໂລດ ເພິ່ນວ່າຫາ ມັນບໍ່ແມ່ນວ່າ. ມັນກໍຂຽວແລ້ວ ຂຽວໃສ່ນ້ຳອັນນັ້ນເນາະ. ເຮົາຫັ້ນ ເຮົາຫັ້ນບໍ່ຮູ້ ເພິ່ນວ່າມີແຕ່ ຂ້ອຍເອົາມາແລ້ວຫົວຂ່າອ່ອນ ສາວນາງກັບໃບຂີ້ບູດ ກຳງານມັນບັດນີ້. ມັນຈະພໍບໍ່ພໍຫົວຂ່າເດ້. ຂຸດຍາກ. ເຮົາກໍຢາກຮູ້ແບບລາຍລະອຽດນັ້ນລະ ເຮົາຊິໄດ້ໃສ່ແຕງໃຫ້ເຂົາເຮັດໄວ້ໃຫ້ ໃຫ້ອັນນັ້ນຫັ້ນນະ. ກັບຊອຍເນື້ອລະ ເວົ້າກັບຊອຍເນື້ອຊອຍຫຍັງ. ໄປຊື້ໄດ້ທີ່ໃດ? ເອີຍ ລົງໄປຊື້ຢູ່ຮ້ານພຸ້ນແຫຼະ. ຮ້ານໃຫຍ່ພຸ້ນ. ຮ້ານປາຈັນນີ້. ຈັນ ຈັນໃດນີ້? ຈັນເໝັງນີ້ແຫຼະ. ເຈົ້າຮ້ານບັກເຄື່ອງນີ້? ແມ່ນ. ບໍ່ ເຈົ້າໜ້າຮ້ານເຄື່ອງບໍ່? ແມ່ນ ແມ່ນ ບ່ອນເຂົາຂາຍ ອັນນັ້ນ ຮ້ານຕັ້ງໃໝ່. ຊື່ບ່ອນເຂົາຂາຍເດ້ ຂາຍເບີ. ໄດ້ກິນເຂົ້າ ເຈົ້າໄປໄດ້ຫຍ້ຳຍາເຈັບແຂນ ແຂນແຫ້ງ. ລາວມາເອົາຄັນບັກເບັງມາຫາສາວນາງ ພໍ່ແມ່ພີ່ນ້ອງ. ສາວນາງກະຊິຈັກໜ້ອຍຊິໄປຕຽມໄປເບິ່ງກ່ອນນີ້ ໃຫ້ເຈົ້າກິນເຂົ້າກິນນ້ຳ ແລ້ວຂ້ອຍຊິໄດ້ໄປເບິ່ງວ່າມັນມີຫຍັງແດ່. ຖ້າບ່າວລີຊື້ມາບາດດຽວກະຊອຍຜັກຊອຍນີ້ລະບອກນີ້ ນີ້ ຜັກໝີ່ລາວກະເອົາມາບາດດຽວລະ. ເອົາມາບາດດຽວ. ພ້ອມກັບເຂົ້າປຸ້ນເຂົ້າປ້າ. ເມຍລາວພາໄປ ໄປກັບເມຍ. ລາວເມືອ ລາວເອົາລົດຈັກເມືອນີ້. ເອົາລົດໃຫຍ່ໄປ ໄປກະດົນແລ້ວ. ມີແຕ່ຖ້າລາວມາພຸ້ນແຫຼະ ລະຂ້ອຍຈັ່ງຊິໄປເບິ່ງ. ແມ່ນ. ວ່າມັນມີຫຍັງແດ່ ມັນຫຍັງແດ່ບໍ່ພໍ ຂ້ອຍຊິໄດ້ແຕ່ງໃຫ້ລາວໄປຊື້ໃໝ່ໄດ໋. ເພາະວ່າເຮັດນ້ຳເຂົ້າປຸ້ນກັນມັນບໍ່ພໍກໍຄືວ່າ ແຫຼະ. ຂ້ອຍວ່າແປ້ງນົວມັນແພງນະ. ແປ້ງນົວໃຫ້ມັນຫຼາຍ. ໝໍ້ກະທະກະທິໄດ້ມີແຫຼະ. ໝໍ້ກະທະຂ້ອຍຫັ້ນ ຂົ້ວຫັ້ນ. ແມ່ນ. ໝໍ້ກະທະໃຫຍ່ບໍ່? ບໍ່ແລ້ວ ມັນນ້ອຍໆນະ. ໝໍ້ກະທະນ້ອຍບໍ່ໄດ້ ຕ້ອງ ກະນ້ອຍໆ ຊຸມເພິ່ນຊື້ໃຫ້ກັບບັກກະທິງ. ຕ້ອງໃຊ້ໝໍ້ກະທະໃຫຍ່ເດ້. ໝໍ້ກະທະຂ້ອຍມີຢູ່ໂຕໃຫຍ່ ໝໍ້ນ້ຳເຂົ້າປຸ້ນນະມັນຊິບໍ່ພໍ ເພາະວ່າ ເບິ່ງຍາຍລາວ ລາວຢືມໝໍ້ ພໍ່ແມ່ພີ່ນ້ອງ. ມັນກະຊິມີແຕ່ໝໍ້ໂຕນີ້ນະ ໝໍ້ຂວດລະ ໝໍ້ນ້ຳເຂົ້າປຸ້ນນີ້ ມັນບໍ່ມີ ເພາະວ່າມັນນ້ອຍແຮງ ມັນເຮັດບໍ່ໄດ້ ມັນນ້ອຍແຮງ ນີ້ ນີ້ ໝໍ້ອັນນີ້ມັນບໍ່ໄດ້ນ້ຳເຂົ້າປຸ້ນອັນນີ້ຫາ ມັນໃສ່ແກງລະໄດ້ນີ້ ໝໍ້ກະທະອັນນີ້ເລີຍ. ໄດ້ຢູ່ ສາວນາງຊິໄປຂົ້ວອັນ ໄປຂົ້ວອັນ ເຄື່ອງນ້ຳເຂົ້າປຸ້ນ ພໍ່ແມ່ພີ່ນ້ອງ. ສາວນາງຊິໄປຂົ້ວນ້ຳເຂົ້າປຸ້ນ. ຫັ້ນເດ ເຫັນຢູ່ ເຫັນຢູ່ ໄດ້ແລ້ວ ມື້ອື່ນຈຶ່ງເອົາໃຫ້ລາວ ຫຼືວ່າໄປແຊ່ໄວ້ໂລດ ແຊ່ໄວ້. ອັນນະ ເຫັນແລ້ວຍອດກ້ວຍຫານຳເຮົາກໍມີ. ນີ້ໝໍ້ກະທະໃຫຍ່ຊ່ຳນີ້ ໃຫຍ່ບໍ່? ເອົາໂຕນີ້ແຫຼະຊະ. ຜັດກໍມັນຍັງບ້ຽວແລ້ວ. ເອົາໂຕນີ້ແຫຼະຊະ ເມືອ. ແຕ່ບໍ່ຕຽງຊື້ໃຫ້ພຸ້ນແຫຼະ ເຮົາກໍໄດ້ ໝໍ້ກະທະ. ແມ່ນລຸ້ນນີ້ ມັນຂອງອັນນັ້ນ ຮະ ແປະນະ ນີ້ ມັນ ຈອກເທົ່າໃດນີ້ບໍ່ນະໝໍ້? ສະບາຍດີ. ໂອ້ ຈອກ 10 ພັນ. ເປັນຕາແຊບຢູ່ເນາະ. ແຊບຢູ່. ອັນ ມັນມີຫຼາຍແນວເລີຍ. ຍາຍລາວມາຫາຂຶ້ນເຮືອນ ພໍ່ແມ່ພີ່ນ້ອງ ມາຢືມໝໍ້ໃຫຍ່ ສາວນາງບັດບໍ່ມີ ມີແຕ່ໝໍ້ກະທະອັນນີ້ແຫຼະ ໝໍ້ ຮະ ມີແຕ່ໝໍ້ກະທະອັນນີ້ແຫຼະ ເພາະວ່າແຕ່ບໍ່ຕຽງຊື້ໃຫ້ ແຕ່ສາວນາງຂຶ້ນເຮືອນພຸ້ນແຫຼະ. ອັນນີ້ກໍໄດ້ໝໍ້ກະທະ ຕະຫຼິວຕະເຫຼົ່າແບບອັນຈອງຈິງມີເບິດແລ້ວລະວ່າເພິ່ນຊື້ໃຫ້. ຈອງນະ. ແມ່ນ ຈອງ ຊື້ຈອງອັນໜຶ່ງ ຈອງນ້ອຍຫັ້ນແຫຼະ ມັນເປັນພຽງ ຂອງຂ້ອຍກໍອັນນ້ອຍ ອັນໜຶ່ງມັນກໍບິດບ້ຽວ ເພິ່ນຊື້ໃຫ້ຕອນນັ້ນກໍ ແບບອັນແນວເຮົາຊິ ອ່ອນໆຫັ້ນນະ ແນວເຮົາຊິຂະຫຼົ່ນນີ້ນະ ແບບຈອງຂົ້ນນ້ຳກະເປາະກະປຸ້ນ ມັນບໍ່ມີນະ. ມີບໍ່? ມັນຈະຈອງຕັກແກງນີ້ລະ ຕົ້ມນີ້ລະ ນ້ອຍໆນັ້ນລະ. ຄັນບໍ່ມີແລ້ວຂ້ອຍຊິໄດ້ເອົາໄປ ເພາະວ່າ ບໍ່ມີແຖວນັ້ນ ມີຢູ່ ບ່າວຕຽງລາວຊື້ໃຫ້ແຕ່ພຸ້ນແຫຼະ. ເອົາມາຂະຫຼົ່ນ ແບບວ່າເຮົາຂົ້ວນີ້ ເຮົາຕ້ອງໄດ້ຂະຫຼົ່ນຢູ່ແລ້ວ. ແມ່ນ ຄົນເລື້ອຍໆຫັ້ນແຫຼະ. ໝໍ້ຄາງຂ້ອຍພັດອ່ອນໆເດ້ ບາງໆ ຂົ້ວບໍ່ໄດ້ ເຂົ້າຂົ້ວມັນເຜັດມາກໆຢູ່ເດ້ຈ້າ. ໂດຍ ຊ່ຳພໍ່ແມ່ພີ່ນ້ອງ ສາວນາງກໍມານັ້ນໃຫ້ລາວຫຍິບຄັນບັກບອກບັກເບັງນີ້ແຫຼະເນາະ. ແມ່ນ ມື້ແລງກໍລາວມາຫາ ເພິ່ນນີ້ແຫຼະ. ລ້ວ. ມາຫາໃຫ້ແຕ່ງອັນນັ້ນກໍຄືມື້ອື່ນ ສາວນາງຊິເປັນຄົນແຕ່ງໃຫ້ລາວ ເພາະວ່າລາວກໍວ່າລາວບໍ່ເປັນ. ບໍ່ເປັນ. ຊິແຕ່ງຄັນໝາກບອກໝາກເບັງ ໃສ່ດອກໝອກດອກໄມ້ ໃສ່ໜໍ່ກ້ວຍ ໜໍ່ອ້ອຍ ໃສ່ໃບຄູນໃບຍໍ ພໍ່ແມ່ພີ່ນ້ອງ ໃຫ້ນ້ອງກະທິງກັບໝໍລິງໝໍເລັງອັນນັ້ນເອົາກໍໄດ້ແຖວນີ້ ອັນນັ້ນຫັ້ນໃບຍໍຫັ້ນ ເອົາຕຽມໄວ້ແຕ່ມື້ນີ້. ມັດແມ່ນບໍ່? ມັດ ຊຳນ້ຳແມ່ນເນາະ ແມ່ນໆ ຊຳນ້ຳມ້ຽນນຳກັນ. ນ້ຳບໍ່ໄດ້ອຶດ. ອັນແຫຼະ ໃບຄູນກໍຫາເອົາໃບໂຕມັນງາມ ໆ. ບໍ່ ສາວນາງມີອັນນັ້ນຢູ່ບໍ່? ຫຍັງ? ຂ້ອຍໄປຫາເອງ ຄັນວ່ານີ້ນະ. ຫຍັງ? ຈະໄດ້ມີກິນເບິດ ມີຂັນຫ້າຂັນຫຍັງຢູ່ບໍ່? ເຮົາຕ້ອງໄປຫາເພິ່ນ ມີແຕ່ຄັນເພິ່ນສວດນັ້ນລະວ່າ ຄັນເທດເພິ່ນນັ້ນລະວ່າ. ຂ້ອຍຊື້ມານະ ຂ້ອຍຊື້ມາມ້ຽນແທ່ນສອງຫໍ່ ທູບຫໍ່ໜຶ່ງ. ເອີ ກໍເທົ່ານັ້ນແຫຼະ ເຮັດແຕ່ຄັນນຳເພິ່ນມາສູດນັ້ນແຫຼະ. ເອີ ເທົ່ານັ້ນບໍ່? ແມ່ນໆ ເຮົາຕ້ອງໄປ ເຮົາຕ້ອງໄດ້ໄປຫາເພິ່ນມື້ແລງວ່າມັນມີຫຍັງແດ່ ຄັນວ່າເຈົ້າຊິຫາອັນພໍ່ເຖົ້າແກ້ວຫັ້ນ. ເຮົາກໍຫາເພິ່ນຫັ້ນບອກໃຫ້ຫາ. ຫາແລ້ວກໍຕ້ອງມື້ແລງ ແລ້ວເຮົາຊິພາເຈົ້າໄປ. ແມ່ນ ເພາະວ່າກາງເວັນລະເພິ່ນຊິບໍ່ຢູ່. ແມ່ນ ເຮົາຕ້ອງໄປຕອນຄ່ຳໆເອົາ. ອາໄສເຈົ້າຫັ້ນແຫຼະຖາມຢູ່ ຂ້ອຍຮູ້ຈັກແນວວ່າເຮົາໄດ້ສາວນາງເອີຍ. ປະມານ 5-6 ໂມງຈັ່ງໄປ. ຄືຂ້ອຍເຫັນນີ້ແຫຼະ ຄືເຫັນນີ້ແຫຼະ ຄວາມໃດຄວາມນັ້ນມື້ນີ້ແຫຼະ. ໂດຍ ຊັ້ນສຳລັບຄລິບນີ້ ສາວນາງກໍຊິຈົບໄປກ່ອນ ພໍ່ແມ່ພີ່ນ້ອງເນາະ. ສະບາຍດີ ໂດຍ ໂດຍ ຈົບແລ້ວເດີ ພໍ່ແມ່ພີ່ນ້ອງ ກໍສະບາຍດີ.